ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous ເນາະ. ສະບາຍດີເບິດທຸກທ່ານເດີ ທີ່ຢູ່ໃນຫ້ອງຢູ່ຕໍ່ໜ້າເວລານີ້ເນາະ. ບໍ່ໄດ້ອ່ານຊື່ອ່ານນາມເບິດທຸກຄົນ ແຕ່ວ່າກໍສະບາຍດີເບິດທຸກທ່ານ. ຂໍຮ້ອງເພງຊາດກ່ອນເນາະ ກ່ອນຈະເຂົ້າລາຍການ ເພາະລາຍການສຳຄັນຫຼາຍມື້ນີ້ ທີ່ຈະມາຊີ້ແຈງເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ, ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ, ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ, ໃຜຂຶ້ນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ, ຊ່ວຍເສືອສູ້ເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈຫຼາຍໆເດີພີ່ນ້ອງເດີ. ເອົາ ຂອບໃຈລູກຫຼານທີ່ວ່າຢາກຟັງເພງນັ້ນເພງນີ້ ລຸງເປີດບໍ່ໄດ້ເດີ ເພາະວ່າມັນເປັນກົດຂອງຢູທູບ. ເຮົາອາໄສທີວີຂອງເຂົາ ຊ່ອງຂອງເຂົາ ໄລຟ໌ສົດນີ້, ຄັນເຮົາໄປເປີດຕົວນັ້ນ ມັນໄປຕິດພັນກັບເລື່ອງລິຂະສິດ ແລ້ວເຮົາຈະຖືກແບນ ຈະຖືກປິດຊ່ອງໄປເລີຍເນາະ. ເຮົາຈະເຮັດບໍ່ໄດ້ເດີພີ່ນ້ອງເດີ, ອັນນີ້ຂໍໂທດນຳຫຼາຍໆ. ສຳລັບຖ້າເພງລຸງແຕ່ງເອງນັ້ນ 50 ປີທີ່ແທ້ເຮົາຫ່າງແດນດິນຫັ້ນນະ ລຸງຈະແຕ່ງໃຫ້ເດີ ອັນນັ້ນເດີ. ລຸງຈະແຕ່ງແລ້ວມາຮ້ອງໃນທຳນອງຂອງລຸງເອງ, ເພາະວ່າຄັນໄປຄືເຂົາແລ້ວແມ່ນເຂົາປັບໃໝເດີ. ເອົ້າ ກໍຫວັງວ່າຊິເຂົ້າໃຈເນາະ ພີ່ນ້ອງລູກຫຼານເບິດທຸກຄົນ. ແປັບດຽວ. ປະເດັນຂອງເຮົາໃນມື້ນີ້ກໍແມ່ນປະເດັນວ່າ ປະເດັນຂອງມັນວ່າ ສະຫະລັດອາເມລິກາກຳລັງກິນຢາລ້າງລຳໄສ້ໂຕເອງ. ລ້າງລຳໄສ້ພາຍໃນປະເທດຂອງໂຕເອງ. ແມ່ນຜູ້ໃດຈະມາກິນຢາລ້າງລຳໄສ້ນີ້ນະ? ຄົນປະເພດໃດ? ຄັນຊິເວົ້າແລ້ວ ຄົນປະເພດບ້າບິ່ນເໝືອນດັ່ງໂດນັລ ທຣຳນີ້ແຫຼະ ທີ່ກິນຢາລ້າງລຳໄສ້ໂຕເອງ. ພີ່ນ້ອງເຮົາເຄີຍມີບໍ່ພະຍາດລຳໄສ້? ຜູ້ໃດເຄີຍເປັນບໍ່? ໃນພະຍາດລຳໄສ້ນີ້ຈະມີເຕຕາເນຍ, ມັນຈະມີສະຕຣອງກິລອຍ, ມັນຈະມີພະຍາດໂຕກົມ, ໂຕແປ, ໂຕຂືດ, ໂຕອຶກກະທຶກນຶກນອງເນາະ ພະຍາດລຳໄສ້. ໃນໄສ້ເຮົາເປັນຫຍັງມັນຈະມີພະຍາດລຳໄສ້? ມັນເປັນຫຍັງຈັ່ງມີປາຣາໄຊ? ເຂົາວ່າພວກທີ່ວ່າ ພວກດູດເລືອດນະ ກາຝາກ. ສະບາຍດີທ່ານສຳລານ ສະບາຍດີເບິດທຸກທ່ານເດີພີ່ນ້ອງເດີ. ອັນນີ້ແຫຼະ ສະບາຍດີທ່ານສົມຄິດເນາະ. ມັນມີພະຍາດກາຝາກໃນລຳໄສ້ດູດກິນຢູ່. ອາເມລິກາກໍເໝືອນກັນ. ອາເມລິການີ້ຍິ່ງຮ້າຍກາດ. ພະຍາດມາທົ່ວໂລກ, ພະຍາດລຳໄສ້ນັ້ນນະ. ຄັນພວກທີ່ອົບພະຍົບໜີໄພການເມືອງນັ້ນ ເຂົາຈະຂອບຄຸນອາເມລິກາ, ເຂົາຈະ thank you, ເຂົາຈະ say thank you. The real refugee, the real exile, politic exile ເຂົາຈະ tell thank you, thank you ອາເມລິກາ. ແຕ່ພວກທີ່ມາກໍ່ກວນ ມາວຸ່ນວາຍ ຫຼືມາແນວໃດກໍແລ້ວແຕ່ ເຂົ້າມາອາເມລິກາແລ້ວ ຈະມາໃຊ້ຄວາມເປັນໃຫຍ່ ທັງໆທີ່ໃນປະເທດຕົວເອງນັ້ນກົ້ມຢູ່ຄືໝາ ຢູ່ຢ່າງໝາຢູ່ໃນປະເທດຕົວເອງນະ, ແຕ່ມາອາເມລິກາແລ້ວ ຖືວ່າຕົວເອງເປັນຜູ້ໜຶ່ງ. ຂ້າພະເຈົ້າຈະໃຫ້ຕົວຢ່າງ ບັກຕູລໍບໍ, ບັກສະຕິວບໍ, ບັກເສືອບໍ, ມັນມີຫຼາຍບັກຢູ່ ທີ່ມັນບໍ່ຮູ້ຈັກ, ມັນບໍ່ຈັກຄຸນເຂົ້າຄຸນນ້ຳ, ມັນບໍ່ຈັກຄຸນຫຍັງພວກນີ້ນະເດີ. ຂ້າພະເຈົ້າເວົ້າເຖິງມັນ ແລ້ວໃຫ້ພີ່ນ້ອງເຂົ້າໃຈວ່າຄົນພວກນີ້ເຂົາຈະປັ່ນປ່ວນ, ເຂົາຈະປັ່ນປ່ວນທາງການເມືອງ, ເຂົາຈະເຍາະເຍີ້ຍ, ເຂົາຈະດູຖູກຖາກຖາງ, ເພາະວ່າເຂົາມີຜູ້ຢູ່ເບື້ອງຫຼັງເຂົາ. ຜູ້ຢູ່ເບື້ອງຫຼັງນັ້ນກໍເປັນຫຍັງ? ກໍແມ່ນຂີ້ກະຕືກນັ້ນແຫຼະພີ່ນ້ອງ. ໃຜຂີ້ກະຕືກລຳໄສ້ນັ້ນແຫຼ້ວ. ໄສ້ໃນທ້ອງກັບເກີດເປັນໜອນ, ໄສ້ໃນທ້ອງກັບເກີດເປັນໜອນແມ່ນຫຍັງ? ແມ່ນລັດທິຄອມມິວນິດ ແຜ່ອຸບາດອຸບາຍມາເຖິງອາເມລິກາ ແລ້ວຢາກເປັນໃຫຍ່ໃນອາເມລິກາ, ຊ້ອນຢູ່ໃນພັກການເມືອງຕ່າງໆ. ພັກການເມືອງເດໂມແຄຣັດນີ້ເປັນພັກຝ່າຍຊ້າຍ, ພັກຝ່າຍຊ້າຍນີ້ຕ້ອງອາໄສສຽງຊ້າຍ. ຄົນມາຈາກໂລກໃດກໍແລ້ວແຕ່ທີ່ມາຢູ່ອາເມລິກາ ສຽງຊ້າຍ ໝາຍຄວາມວ່າບໍ່ແມ່ນເຈົ້າດັ້ງເດີມຂອງອາເມລິກາດອກ, ບໍ່ແມ່ນພວກຜິວຂາວດອກ. ມັນສ່ວນຫຼາຍມັນຈະເປັນພວກຜິວດຳ ຫຼື ພວກຜິວອື່ນໆ ທີ່ເຂົາຮ້ອງວ່າສວຍໂອກາດ. ມັນສວຍໂອກາດ ພີ່ນ້ອງ. ດັ່ງນັ້ນ ພວກສວຍໂອກາດນີ້ ມັນຈະແຜ່ຜາຍອິດທິພົນລັດທິຂອງມັນ. ມັນເຄີຍແຜ່ຜາຍໃນຢູໂຣບ, ມັນເຄີຍແຜ່ຜາຍໃນຝຣັ່ງເສດ. ພວກອາຣັບກໍນຳເອົາວັດທະນະທຳອາຣັບມາ, ພວກດຳກໍວັດທະນະທຳດຳມາ, ມາມ້າງປະເທດຝຣັ່ງເສດ, ມາມ້າງປະເທດອາເມລິກາ, ມາມ້າງປະເທດການາດາ. ແຕ່ການາດານີ້ຍັງມ້າງບໍ່ໄດ້, ການາດາຍັງມ້າງບໍ່ໄດ້, ແຕ່ໃນອະນາຄົດອາດບໍ່ແນ່. ແມ່ນແລ້ວ ພວກໂຈນຄອມມິວນິດເຫຼົ່ານີ້ ເຮົາໄປເບິ່ງໂລດ, ພວກເດໂມແຄຣັດກັບລາວນີ້ມັນຈະຖືກກັນ. ທູດພວກເດໂມແຄຣັດກັບຄືນມານີ້ ມັນຈະຮ້ອງໄຫ້ອາວອນນຳກັນ. ເຫັນບໍ່? ມັນແຊກແຊງອາເມລິກາໄດ້ແນວນັ້ນ. ດັ່ງນັ້ນ ຄົນທີ່ເດໂມແຄຣັດສົ່ງຈາກລາວມານີ້ ເຂົ້າມາລາວ ເຂົ້າມາອາເມລິການີ້ ກໍຈະມາກໍ່ຄວາມວຸ່ນວາຍໃນອາເມລິກາ. ແມ່ນການເມືອງ ເຂົາຮ້ອງວ່າພາຣາໄຊ ຫຼື ພະຍາດລຳໄສ້, ພະຍາດຂີ້ກະຕຶກໂຕແປໂຕກົມ ມັນເຂົ້າມາຢູ່ໃນອາເມລິກາ. ມັນມາເກາະຫ້ອຍດູດເລືອດອາເມລິກາ ແລ້ວກໍທຳລາຍອາເມລິກາພາຍໃນທາງການເມືອງ. ໂດຍອາໄສຫຍັງ? ໂດຍອາໄສການເມືອງຂອງຊ້າຍຈັດ ຫຼື ຂວາຈັດໃນນັ້ນ. ມັນຈະເປັນແບບນັ້ນເນາະ. ຂ້າພະເຈົ້າຈະໃຫ້ລາຍລະອຽດໃນມື້ນີ້. ຖ້າຜູ້ໃດຫູໜວກຕາບອດ ລືມການຄຸນເຂົ້າຄຸນນ້ຳທີ່ອາເມລິກາເຂົາໃຫ້ເຈົ້າມານັ້ນ, ເຫດຜົນໃດອາເມລິກາໃຫ້ມາ? ຖາມເບິ່ງ ຜູ້ໃດທີ່ເປັນອົບພະຍົບຢູ່ໃນນີ້, ອາມິໂກກໍເປັນອົບພະຍົບມາຄືກັນ, ທະນະພອນກໍເປັນອົບພະຍົບ, ບໍ່ແມ່ນ, ນ້ອງຈັນທະວີກໍເປັນອົບພະຍົບມາຄືກັນ, ອີກຫຼາຍໆຄົນເປັນອົບພະຍົບມາເໝືອນດັ່ງຂ້າພະເຈົ້າ. ເຫດຜົນທີ່ມານັ້ນໜີຕາຍຈາກຄອມມິວນິດ, ແຕ່ມາຮອດອາເມລິກາແລ້ວປ່ຽນສີ, ເພາະໃນອາເມລິກາກໍມີພັກຄອມມິວນິດເໝືອນກັນ ແອບແຝງ. ພັກຊ້າຍນີ້ໝາຍຄວາມວ່າ ບາງຄັ້ງພວກຜູ້ແທນລາຊະດອນນີ້ເປັນຊ້າຍຈັດ, ແຕ່ວ່າຕ້ອງເກາະຫ້ອຍຢູ່ນຳພັກເດໂມແຄຣັດ. ອັນເກາະຫ້ອຍຢູ່ເດໂມແຄຣັດແລ້ວ ໝາຍຄວາມວ່າສ້າງຄວາມປັ່ນປ່ວນວຸ່ນວາຍ. ແລ້ວກໍອ້າງຫຍັງ? ອ້າງເຫດຜົນວ່າຕົວເອງສີດຳ, ຕົວເອງສີເຫຼືອງ, ຕົວເອງສີໃດກໍແລ້ວແຕ່ ວ່າຕົວເອງມີສີ, ວ່າຕົວເອງເປັນຄົນເມັກຊິກັນ, ເປັນເມັກຊິກັນ ແຕ່ເຈົ້າບໍ່ດີໃຈອາເມລິກາ, ກັບຄືນເມືອຢູ່ເມັກຊິກ ຖ້າມັນດີກວ່າ. ຖ້າການປົກຄອງອາເມລິກາເລວຮ້າຍຊົ່ວເຖິງເຈົ້າບໍ່ຢາກຢູ່, ໃຫ້ເຈົ້າກັບຄືນໄປຢູ່ເມັກຊິກ. ພວກລາວທີ່ວ່າການເມືອງອາເມລິກາບໍ່ດີ ໃຫ້ກັບຄືນເມືອຢູ່ວຽງຈັນ, ເມືອຢູ່ລາວ. ເຂົາເປີດທາງໃຫ້ຢູ່ແລ້ວ, ບໍ່ຕ້ອງໃຫ້ເຂົາເສຍເງິນ, ເມືອເອງ. ບໍ່ຕ້ອງການອາເມລິກາ, ອາເມລິກາມັນບໍ່ດີ, ມັນເລວຮ້າຍ, ມັນບໍ່ດີ, ມັນໃຊ້ຄວາມແບບນັ້ນເດ້. ໄປ, ກັບໄປ. ພີ່ນ້ອງ, ນີ້ ອັນນີ້ແມ່ນເລື່ອງຈິງ, ເລື່ອງຈິງທີ່ກຳລັງຈະເຂົ້າເລື່ອງ, ກຳລັງຈະເວົ້າ. ແລະ ຢູ່ເບື້ອງຫຼັງນັ້ນ, ຢູ່ເບື້ອງໜ້ານັ້ນແມ່ນໜ້າສາກການເມືອງ, ແມ່ນແລ້ວ, IO ກໍແມ່ນ. ດຽວຊິເວົ້າໄປເຖິງເຈັກ, ໃນຕອນນີ້ເຈັກກໍເດືອດຮ້ອນແລ້ວ. ເຈັກກໍທຳລາຍນາຍພົນຮີຢາງລີແລ້ວ, ປົດປ້າຜ່າລົງໄປ. ແຕ່ກ່ອນປົດເກົ້າຄົນ, 10 ຄົນ ແລະ ປົດລູກນ້ອງອີກນັບບໍ່ຖ້ວນເນາະ. ດຽວຈະເວົ້າໃຫ້ຟັງ, ເລື່ອງມັນເປັນແນວໃດຊິເວົ້າໃຫ້ຟັງ. ລາວແດງນັ້ນສົ່ງຄົນຜ່ານທູດ, ທູດທີ່ວ່າພວກເດໂມແຄຣັດໄປປະຈຳຢູ່ລາວນັ້ນ ສົ່ງເຂົ້າມາເພື່ອປັ່ນປ່ວນທາງການເມືອງ. ເຮັດໜັງສືຖືກຕ້ອງເຂົ້າມາ ຫຼືມາເດີນທ່ອງທ່ຽວ ຫຼືມາຢູ່ໄລຍະຍາວ 10 ປີ 5 ປີ ສົ່ງກັນມາ, ມາຢູ່ແລ້ວຝັງໂຕ ແລ້ວກະສ້າງຄວາມວຸ່ນວາຍໃນອາເມລິກາ, ສ້າງຄວາມກະທົບກະເທືອນຕໍ່ຈິດໃຈກັບພວກອົບພະຍົບເກົ່າເດີມ ທີ່ເຂົາເຈົ້າໜີໄພການເມືອງມານັ້ນ. ພວກມາໃໝ່ນີ້ ປາກໃຫຍ່ ປາກກວ້າງ ດັ່ງອີປາກແປຢູ່ເທັກຊັສບໍ, ອີປາກແປຢູ່ຄາລິຟໍເນຍບໍ, ມີເບິດ. ຂ້າພະເຈົ້າຮູ້ຈັກ, ຂ້າພະເຈົ້າຊິເປີດສາກພວກນີ້, ຊິເປີດໜ້າກາກມັນ, ຊິຖອດໜ້າກາກມັນອອກເປັນຊິ້ນເປັນຊິ້ນ. ດັ່ງພວກບັກສະຕິວບໍ, ບັກຕູ້ລໍບໍ, ແມ່ນເບິດ. ແມ່ນທຳເຮັດງານໃຫ້ລັດຖະບານລາວ. ເປັນຫຍັງເຂົາຈັ່ງບໍ່ຈັບໃນອາເມລິກາ? ອາເມລິກາເປັນເມືອງເສລີ, ເປັນເມືອງສິດທິ. ແຕ່ວ່າຖ້າເກີນໄປເຂົາຈັ່ງຈັບ. ເຊັ່ນຕົວຢ່າງໃນປັດຈຸບັນນີ້ ພວກເດໂມແຄຣັດນີ້ແມ່ນໜູນຫຼັງ, ໜູນຫຼັງໃຜ? ໜູນຫຼັງ Black Matter ພວກຜິວຂາວ, ລູກນ້ອງເກົ່າຂອງລູເທີ ຄິງ. ທີ່ຈິງແລ້ວລູເທີ ຄິງມັນໝົດໄປແລ້ວ, ແຕ່ວ່າເຂົາກໍຍັງມາໃຊ້ຢູ່. ສະໄໝກ່ອນນັ້ນອາເມລິກາມັນຜິດກັນເລື່ອງຜິວ. ຫຼັງຈາກນັ້ນເຂົາກໍມີກົດໝາຍແກ້ໄຂກັນແລ້ວ, ແຕ່ມັນກໍຍັງບໍ່ພໍໃຈ. ມັນຢາກເປັນລາຊາ, ທຸກຄັ້ງຢາກໃຫ້ພວກດຳໄດ້ຂຶ້ນມາເປັນປະທານາທິບໍດີ, ທຸກຄັ້ງຢາກໃຫ້ພວກອຽງຊ້າຍ ຫຼື ອຽງນັ້ນຂຶ້ນມາເປັນປະທານາທິບໍດີ, ເພື່ອເຂົາຈະໄດ້ສ້າງອານາຈັກຂອງພວກຜິວດຳ. ເຂົາຈະສ້າງອານາຈັກຂອງພວກຊ້າຍຈັດຢູ່ໃນອາເມລິກາ, ບໍ່ໃຫ້ມີປະຊາທິປະໄຕທີ່ແທ້ຈິງ. ນີ້ ຂ ຄັນຝ່າຍຂວາຂຶ້ນມາຍາມໃດ ເຂົາຈະວຸ່ນວາຍ ສາຍຝົນກໍຈະສ້າງເລື່ອງສ້າງລາວຢູ່ຕະຫຼອດເວລາ. ດັ່ງນັ້ນ ຟັງວ່າເຫດຜົນໃດມັນຈົບ. ດຽວນີ້ໄປເລື່ອງພາຍໃນອາເມລິກາກ່ອນຈະໄປຮອດຈີນເນາະ, ໄປຮອດຈີນແລ້ວໄປຮອດອີຣານເນາະ, ໄປຮອດອີຣານແລ້ວໄປຮອດຝຣັ່ງເສດເນາະ. ເລື່ອງທັງໝົດໃນປັດຈຸບັນນີ້ແມ່ນເລື່ອງ ໝາຍຄວາມຄືກັນກັບເຈັບທ້ອງລູກຫັ້ນແຫຼະ, ມັນກຳລັງຈະຄອດອີ່ຫຍັງອອກມາອີກ. ການເກີດລູກນີ້ມັນຈະເກີດແບບເຈັບປວດ, ເຈັບປວດເດ້. ແມ່ຈະຕ້ອງຮ້ອງ, ແມ່ຈະຕ້ອງໄຫ້, ແມ່ຈະຕ້ອງຄາງ. ເຈັບປວດຄອດລູກ, ຄອດສິ່ງທີ່ດີອອກມານີ້ເຈັບໃດ໋. ຕ້ອງຄິດຄວາມເປັນຈິງເດີ, ເຣອລິຕີມັນເປັນຈັ່ງຊັ້ນ. ແມ່ຄອດລູກນີ້ຮ້ອງຈົນດ່າຜົວພຸ້ນແລ້ວ, ບັກຫ່າມຶງ ເກີດຂຶ້ນມາດ່າຜົວນະ, ບັດລູກອອກມາແລ້ວ ໂອ້ຍ ພໍ່ມັນຢູ່ໃສວ່າຊັ້ນ. ຄ້າຍໆນີ້ແຫຼະ, ຄອດປະຊາທິປະໄຕນີ້ຍາກເຫຼືອເກີນ. ຄັນຊິວ່າຂາວຂັດດຳແທ້ໆກໍບໍ່ແມ່ນໃນອາເມລິກາເດີ TH ບໍ່ແມ່ນ. ແຕ່ວ່າພວກດຳນີ້ເຂົາຈະບໍ່ພໍໃຈຕະຫຼອດ. ພວກດຳນີ້ເຂົາຈະບໍ່ພໍໃຈ, ຈຳນວນໜຶ່ງບໍ່ພໍໃຈ, ເພາະວ່າເຂົາຢາກເປັນໃຫຍ່ໃນອາເມລິກາ, ເຂົາຢາກເປັນເຈົ້າຂອງປະເທດ. ສ່ວນປະເທດບ້ານເກີດເມືອງນອນຂອງເຂົານະ ເຂົາບໍ່ສົນໃຈແລ້ວ, ພວກດຳນະ ເຂົາບໍ່ຢາກຄືນເມືອຢູ່ແລ້ວ ປະເທດດຳນະ. ເຊັ່ນຕົວຢ່າງໂຊມາເລຍ. ລາວນອກລາວໃນເຮັດຫຍັງບໍ່ໄດ້, ເຮົາໄດ້ແຕ່ຟັງຊື່ໆ ເປັນຍ້ອນທຳອິດຜູ້ໃຫຍ່ເວົ້າກັນ. ບໍ່ແມ່ນເດີ, ເຈົ້າຊິມາໂທດແຕ່ຜູ້ໃຫຍ່ບໍ່ໄດ້ເດີ ຍອດທອງເດີ. ເຈົ້າວ່າພວກເຈົ້າເຮັດຫຍັງບໍ່ໄດ້ກໍນອນຖ້າຢູ່ຫັ້ນແຫຼະ. ທີ່ຈິງແລ້ວພວກເຈົ້າເຮັດໄດ້, ພວກເຈົ້າເຂົ້າໃຈໃນສິ່ງດີໄດ້. ຖ້າພວກເຈົ້ານອນຖ້າຢູ່ຫັ້ນ ພວກເຈົ້າກໍຕາຍຢູ່ຫັ້ນແຫຼະ. ບໍ່ເຮັດຫຍັງ. ຢ່າຄິດແບບນັ້ນນະ. ເຂົາຮ້ອງວ່າຖ້າລົດບໍ່ຕິດຈັກ, ວ່າລົດນີ້ໃສ່ເກຍວ່າງໄວ້ແລ້ວ ກໍເຈົ້າຈະໃສ່ເກຍວ່າງໄວ້ກໍໃສ່ແຫຼະ. ເຈົ້າຊິໄປຮອດໃສ, ເຈົ້າຊິເດີນໜ້າ ຫຼືເຈົ້າຊິຖອຍຫຼັງ, ເຈົ້າຢູ່ບ່ອນຫັ້ນ ນ້ຳກໍໝົດ ເຂົ້າກໍໝົດ ເຈົ້າກໍຕາຍ. ຄັນເຈົ້າໄປຕັ້ງປະນິທານວ່າເຮັດຫຍັງບໍ່ໄດ້ນະ, ຂ້າພະເຈົ້າເຮັດໄດ້. ຂະໜາດຂ້າພະເຈົ້ານີ້ໝົດໄມ້ໝົດຕອກແລ້ວ ຢູ່ໃນລາວໄປບໍ່ໄດ້ແລ້ວ. ດຳມາຈາກອາຟຣິກາ. ດຳພວກນັ້ນມາແຕ່ກ່ອນນັ້ນແມ່ນເຂົາເອົາມາເປັນຂ້າທາດ, ແຕ່ເຂົາປົດປ່ອຍຂ້າທາດມາໄດ້ 100-200 ປີແລ້ວ, ແຕ່ວ່າດຳນັ້ນຍັງບໍ່ພໍໃຈຢູ່. ຍັງຢາກເປັນໃຫຍ່ຢູ່. ເລື່ອງຄວາມບໍ່ມີຄວາມພຽງພໍນະ, ໄດ້ເສລີພາບແລ້ວບໍ່ພໍໃຈນະ. ກໍຄືກັນກັບກົບເລືອກນາຍ, ດ່າເທວະດາວ່າຖິ້ມ ອັນນັ້ນ ດ່າຖິ້ມໄມ້ຍຸງໄມ້ຍາງມາໃຫ້ຂຶ້ນຄອນແລ້ວຮ້ອງເພງ ບໍ່ພໍໃຈໃດ. ບາດນີ້ຖິ້ມນົກເຈົ້າມາກິນຫົວທຸກມື້ທຸກມື້ ພໍໃຈໃດ. ກົບເລືອກນາຍເຂົາຮ້ອງໂຕນັ້ນ ນິທານ. ບາດນີ້ພວກດຳກໍບໍ່ແຕກຕ່າງຫຍັງກັນ, ບໍ່ແມ່ນດຳທັງໝົດ. ດຳທີ່ມີຄວາມຮູ້ຄວາມຫຼັກ, ດຳທີ່ມີຄວາມເຂົ້າໃຈ, ເຂົາກໍຈະຕ້ອງເປັນປະຊາທິປະໄຕ ເດໂມແຄຣັດ. ບໍ່ແມ່ນຂາວເປັນໃຫຍ່ອີກ, ບໍ່ແມ່ນເດີ. ບໍ່ມີຂາວ ບໍ່ມີດຳດອກເປັນໃຫຍ່ນັ້ນເດີ. ແມ່ນຄົນທີ່ຖືກຕ້ອງ, ຄົນທີ່ມີປະຊາທິປະໄຕ, ຄົນທີ່ຖືຫຼັກການເປັນໃຫຍ່. ບໍ່ມີດຳມີຂາວ, ດຳກໍເປັນປະທານາທິບໍດີໄດ້ຖ້າດີ. ບໍ່ແມ່ນວ່າເປັນບໍ່ໄດ້. ໃນອາເມລິກາເປັນເມືອງ opportunity. ສະບາຍດີນ້ອງລັດດາວອນ. ເຂົາຈະໃຫ້ກຽດ, ເຂົາຈະໃຫ້ໂອກາດ, ເຂົາຈະໃຫ້ໂອກາດເຈົ້າໄດ້ເປັນຜູ້ນຳ, ໄດ້ເປັນເຈົ້າເມືອງເຈົ້າແຂວງ. ຂະໜາດມົ້ງມາແຕ່ເມືອງລາວນະ, ດຳເປັນໃຫຍ່ບໍ່? ຢູ່ໃນເມືອງລາວໄດ້ເປັນບໍ່? ພວກເຈົ້າຢາກຖາມເບິ່ງ. TH1 THT1 ນະນະ, ນັບເບິ່ງວ່າ ພວກຄົນມົ້ງທີ່ມາຢູ່ອາເມລິການີ້ 50 ປີຕໍ່ມາໄດ້ເປັນເຈົ້າເມືອງເຈົ້າແຂວງ, ໄດ້ເປັນຜູ້ແທນລາຊະດອນ, ໄດ້ເປັນສະພາຜູ້ແທນລາຊະດອນຂັ້ນສູງ ຕັ້ງຫຼາຍຄົນ. ຂະໜາດຄົນມົ້ງມາຈາກພູ ມາຈາກຊຽງຂວາງພຸ້ນໃດ໋ ທີ່ພວກເຈົ້າດູຖູກຢຽດຫຍາມມັນໃດ໋, ອາເມລິກາໄດ້ເປັນ. ຖ້າຄົນໃຝ່ຫາການສຶກສາ, ໃຝ່ຫາຄວາມຮູ້, ໃຝ່ຫາປະຊາທິປະໄຕໄດ້ເປັນ, ໄດ້ໂອກາດ. ແມ່ນບໍ່ນ້ອງລັດດາວອນ? ອັນນີ້ແຫຼະ, ບໍ່ແມ່ນວ່າຂາວຈັ່ງໄດ້ເປັນ, ບໍ່ແມ່ນ. ອາເມລິກາເຂົາໃຫ້ສິດເຈົ້າ, ຂະໜາດລາວແທ້ໆຍັງບໍ່ໄດ້ເປັນນະ. ເຂົາເອົາແກວມາເປັນຢູ່ເມືອງລາວ. ພວກເຈົ້າມື່ນຫູມື່ນຕາຟັງລຸງແດ່ດູ, ເອົາເຫດເອົາຜົນແດ່ດູພວກເຈົ້າ. ໃຊ້ສະໝອງຄິດແດ່ດູ, ເກີດມາເປັນຄົນນັ້ນ ສະໝອງສອງໜ່ວຍນີ້ເອົາໄວ້ເຮັດຫຍັງ? ຕາສອງຕາເອົາໄວ້ເຮັດຫຍັງ? ຫູສອງຫູເອົາໄວ້ເຮັດຫຍັງ? ສະໝອງເອົາໄວ້ຄິດ, ສະຕິປັນຍາເອົາໄວ້ເຮັດຫຍັງ? ເຈົ້າຢູ່ໃນເມືອງລາວແທ້ ເຈົ້າຍັງເປັນຍາກແລ້ວ. ເຂົາເອົາແກວມາເປັນ, ເຂົາເອົາຈິກມາເປັນໃນເມືອງລາວນະ. ເຂົາບໍ່ໄດ້ໃຫ້ເຈົ້າເປັນແມ່ນບໍ່ລະ? ໃນອາເມລິການີ້ເຂົາໃຫ້ເຈົ້າເປັນ, ເປັນຮອດເຈົ້າເມືອງເຈົ້າແຂວງ, ເປັນຮອດຜູ້ແທນລາຊະດອນຂັ້ນສູງ. ກໍເປັນໃນເມືອງອາເມລິການີ້ ເຂົາໃຫ້ເປັນເມືອງທີ່ວ່າ ມີໂອກາດທີ່ສຸດ